ບາຍດີ ຕອນແລງຈັກໜ່ອຍພີ່ນ້ອງ. ຕອນນີ້ເວລາ 7 ໂມງປາຍໆ ຈະເຂົ້າ 8 ໂມງເນາະ. ເຮົາມາເປີດປະຖົມມະເລີກ ທ່ຽວເລັກໆນ້ອຍໆ ມາທ່ຽວສະຫວັນເດີເນາະ ງານປະຈຳປີ ເອີ້ນວ່າຫຍັງ ສະຫວັນພັນເພັດ ງານຫຍັງນີ້ແຫຼະ. ມາເດີ ມາເດີ ໃຜມາສະຫວັນມາທ່ຽວໄດ້ເນາະ. ມື້ອື່ນແມ່ນມື້ເປີດງານຢ່າງເປັນທາງການມື້ອື່ນເນາະ. ຕອນນີ້ເຮົາຢູ່ໜ້າບູດລາວໂທລະຄົມເນາະ ໜ້າບູດລາວໂທລະຄົມ. ແຕ່ວ່າເພິ່ນຍັງທັນເປີດເທື່ອເນາະ ແຕ່ລະຮ້ານແຕ່ລະບູດກຳລັງຫາການຕຽມການເປີດງານເນາະ. ມື້ອື່ນແມ່ນເປີດທາງການມື້ອື່ນເນາະ. ດຽວເຮົາມາຊົມພາບບັນຍາກາດແບບລວມໆຈັກເລັກຈັກນ້ອຍເນາະ. ນີ້ແມ່ນເສັ້ນລອງເນາະພີ່ນ້ອງເນາະ ເສັ້ນລອງ ເສັ້ນລອງ ຄືເສັ້ນລົງເນາະ. ນີ້ແມ່ນພາບເບື້ອງຕົ້ນເນາະ ເພິ່ນກຳລັງຕົບແຕ່ງຢູ່ໃນສູນລາວໂທລະຄົມເນາະ ບູດລາວໂທລະຄົມ. ທີ່ຊື່ມື້ນີ້ສຸດ ເພິ່ນກໍແມ່ນຕຳໂຮງໝໍ ຫຼືວ່າ ປກສ ແຂວງ. ທີ່ມື້ນີ້ຊອຍນີ້ແມ່ນຊອຍບັນເທີງເດີພີ່ນ້ອງເດີ ແຖວນີ້ເດີ ຊອຍບັນເທີງ ຊອຍບັນເທີງ ແຖວໂຮງໜັງລາວຈະເລີນເກົ່າ ບໍ່ວ່າຊິເປັນບານັ່ງຫຼິ້ນ ບາທອງຫຼໍ່ເນາະ. ເສັ້ນລົງ ແມ່ຄ້າຊາວຂາຍກຳລັງຫາກະກຽມຮ້ານ ເພື່ອຂາຍເຄື່ອງຂາຍຂອງເນາະ. ມື້ນີ້ຄົນກະຖືວ່າແໜ້ນໜາເຕີບສ່ຳນີ້ເນາະ ລູກຄ້າຕ່າງໆມາເລາະເນາະ ຖືວ່າແໜ້ນໜາຫຼາຍເຕີບສ່ຳນີ້ເນາະ. ຍ່າງໄປ ດຽວເຮົາຊິພາຍ່າງຈົນຮອດໜ້າໂຮງໜັງລາວຈະເລີນເນາະ. ມີຮ້ານຂາຍເຄື່ອງ ຂາຍເຄື່ອງທີ່ລະລຶກເນາະ. ໃຜຢາກຊື້ເປັນຂອງຂວັນມອບໃຫ້ພໍ່ແມ່ປີໃໝ່ກໍສາມາດຊື້ໄດ້ເນາະ. ທາງຮ້ານຂາຍເກີບ ຂາຍເສື້ອຜ້າອາພອນ ໂອ້ຍ ຫຼາຍຢ່າງ. ໃຜມາທ່ຽວສະຫວັນແລ້ວມາເລາະເດີ ງານນີ້ເດີ ແມ່ນງານປະຈຳປີໄດ໋ ເທດສະການສະຫວັນສຸກສັນຫັນສາສະມາຄົມຈີນນີ້ແຫຼະ. ໂອ້ ຫຼາກຫຼາຍ. ປີນີ້ກໍເບິ່ງວ່າຄືຊິຄຶກຄື້ນກວ່າປີແລ້ວນີ້ເນາະ. ຫາກປີນີ້ອາກາດໜາວຈັກໜ້ອຍເນາະ ຟັງເບິ່ງມື້ອື່ນ. ປີແລ້ວນີ້ອາກາດຮ້ອນເດ້ ປີແລ້ວນີ້ບໍ່ໜາວ. ປີນີ້ໜາວໆ ປີນີ້ເນາະ ອາກາດເຢັນ ປ່ຽນກະທັນຫັນ ອາກາດກໍໄດ້. ກ້ອງກໍຊິບໍ່ຊັດເຈນປານໃດ ສາມາດທ່ຽວຊົມໄດ້ ສາມາດມາແວ່ຊົມກິນອາຫານລາວ ອາຫານໄທເນາະ ມີຫຼາກຫຼາຍ ອາຫານຕະຫຼອດ ອາຫານທະເລ. ຜູ້ໃດສາຍກິນສາຍແດກ ກິນບໍ່ອີ່ມ ສາມາດຊື້ກິນໄດ້ແຖວນີ້ເນາະ ຫຼາກຫຼາຍ. ນີ້ຕອນນີ້ເຮົາມາຮອດໜ້າໂຮງໜັງລາວຈະເລີນເກົ່າເນາະ. ລູກຊີ້ນແຊບສະຫວັນ ສະຫວັນຟັນເຟສ ວ່າຫຍັງ ຊື່ງານແບບນີ້ ເຂົາຈະລົງໃນເຟສເນາະ. ມາພີ້ຢາກງຽບໆຄົນເນາະ ເພາະວ່າຍັງຢູ່ໃນຊ່ວງກະກຽມ. ດຽວເຮົາຕີກັບກ່ອນເນາະ ລູກຄ້າຖ້າດົນຈັກໜ້ອຍເນາະ. ດຽວລູກຄ້າເຮົາຊິຖ້າດົນ. ເປັນຈັ່ງໃດພີ່ນ້ອງ ເບິ່ງເອົາພາບລວມກໍເປັນຕາທ່ຽວຢູ່ບໍ່? ໂອ້ ເປັນຕາທ່ຽວຊົມຢູ່ເດ້ເນາະ ຖືເງິນມາໃຫ້ຫຼາຍເດີ ມັນຈັ່ງມ່ວນເດ້. ບໍ່ມີເງິນກໍບໍ່ມ່ວນເດ້ເນາະ ຄືເຂົາເວົ້າແຫຼະ ຊີວິດຊິບໍ່ເສົ້າ ຖ້າມີເງິນເຂົ້າໃນບັນຊີຕະຫຼອດເນາະ. ຊີວິດແຮັບປີເດ້ ຄັນເປັນແນວນັ້ນເນາະ. ເອົາ ຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ດຽວລູກຄ້າມາຕິດຕາມເດີ ດຽວໄປກ່ອນ ພົບກັນຄລິບໜ້າ. ຟັງເບິ່ງມື້ອື່ນ ຄັນຊິໄດ້ມີເວລາມາເລາະເນາະ. ຄັນຖ້າວຽກບໍ່ຫຼາຍກໍມາເລາະເນາະ.